ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຕົ້ນຊິພາພີ່ພານ້ອງຂີ່ລົດເບິ່ງວິວບັນຍາກາດຕອນເຊົ້າໆຂອງມື້ນີ້ເປັນວັນທີ 27 ເນາະ ມີນາຄົມ ປີ ພ.ສ. 2568. ນີ້ຄືຖະໜົນເສັ້ນຫຼັກທຸກຄົນຂອງ ສປປ ລາວ ຄືເຂົາລຽກຖະໜົນ 13 ໃຕ້ທຸກຄົນ. ຈາກປາກເຊໄປຫາແຂວງບໍ່ແກ້ວ ກໍໃຊ້ຖະໜົນເສັ້ນນີ້ພີ່ນ້ອງ ເປັນຖະໜົນສອງເລນເນາະທຸກຄົນ ຖະໜົນສອງເລນ. ເຊິ່ງຖະໜົນເສັ້ນນີ້ເພິ່ນກຳລັງສ້າງໃໝ່ ຍັງບໍ່ຮອດ 3 ປີເນາະທຸກຄົນເນາະ. ບ່າວຕົ້ນຊິພາພີ່ພານ້ອງຂີ່ລົດໄປຈາກເມືອງທ່າແຂກໄປຫາເມືອງຫີນບູນທຸກຄົນ ໄປຫາເມືອງຫີນບູນ ໄປເບິ່ງນຳກັນວ່າຖະໜົນຊິສວຍງາມ ທຳມະຊາດສອງຂ້າງທາງກໍມີປ່າໄມ້ທຸກຄົນ ປ່າໄມ້ທີ່ຂຽວສົດງົດງາມທຸກຄົນ ທຳມະຊາດແບບຍັງດັ້ງເດີມຢູ່ເດີທຸກຄົນເນາະ. ບ່າວຕົ້ນຊິພາພີ່ພານ້ອງຂີ່ລົດໄປເບິ່ງທຸກຄົນ ບັນຍາກາດຍາມເຊົ້າໆ ທ່າມກາງໝອກລົງໜ້ອຍໜຶ່ງ ແລ້ວກະຝຸ່ນໜ້ອຍໜຶ່ງ PM 2.5 ໜ້ອຍໜຶ່ງ ຄວັນໜ້ອຍໜຶ່ງທຸກຄົນ. ໄປ ໄປເບິ່ງນຳກັນທຸກຄົນ. ຕອນນີ້ພີ່ເດີນທາງໄປໃສ? ເດີນທາງໄປ ບ່າວຕົ້ນຊິໄປຕະຫຼາດເດີທຸກຄົນ ບ່າວຕົ້ນຊິໄປເບິ່ງຕະຫຼາດ ຕະຫຼາດຂາຍອາຫານ ອາຫານປ່າ ໄຂ່ມົດແດງ ໜໍ່ໄມ້ເນາະທຸກຄົນເນາະ ໜູ ໄປ. ເບິ່ງບັນຍາກາດນຳກັນ ບ່າວຕົ້ນຊິພາພີ່ພານ້ອງໄປທ່ຽວມື້ນີ້ ທ່ຽວເລາະເບິ່ງຖະໜົນບ້ານບ່າວຕົ້ນ. ຖະໜົນທີ່ດີທີ່ສຸດ ແມ່ນ ຖືວ່າຖະໜົນທີ່ດີທີ່ສຸດກໍວ່າໄດ້ນະເນາະ. ຊ່ວງນີ້ອາດຈະບໍ່ແມ່ນແທ້ເນາະ ເພາະວ່າມັນບໍ່ທັນໄດ້ ແມ່ນ ຖະໜົນທີ່ດີທີ່ສຸດກໍວ່າໄດ້ທຸກຄົນ. ສອງຂ້າງທາງຊິເປັນໂຮງງານທຸກຄົນ ໂຮງງານຮັບຊື້ມັນຕົ້ນ ຫຼືວ່າໂຮງງານປູນຊີເມັນເນາະ ປູນຊີເມັນ ແລ້ວກະບໍລິສັດ ກໍມີບໍລິສັດຂອງຄົນໄທແດ່ທຸກຄົນ ບໍລິສັດຂອງຄົນໄທເນາະ SCG ເນາະທຸກຄົນ SCG ກໍມີມາຕັ້ງຢູ່ບ້ານບ່າວຕົ້ນຄືກັນເດີທຸກຄົນເນາະ. ນີ້ SCG ທຸກຄົນ SCG ນີ້ແຫຼະຄືບ່າວຕົ້ນເວົ້າມາຫັ້ນແຫຼະ ຄືຖະໜົນເສັ້ນນີ້ກໍຄືວ່າລົດບັນທຸກຫຼາຍພໍສົມຄວນ ລົດບັນທຸກ ນີ້ຄືລົດບັນທຸກ 24 ລໍ້ 18 ລໍ້ ລົດພ່ວງ. ຢູ່ ສປປ ລາວ ເພິ່ນກໍປູກຢາງພາລາຄືກັນເດີທຸກຄົນ ຢາງພາລາ ນີ້ກໍຄືສວນຢາງພາລາເນາະ ສວນຢາງພາລາ. ມື້ນີ້ກໍເຮົາເດີນທາງ ມື້ນີ້ເຮົາກໍເດີນທາງກັບບ່າວຍອດເນາະ ແຮງງານລາວ Channel. ສະຫວັດດີຄັບ ສະຫວັດດີຄັບ. ເພິ່ນກໍພາເຮົາໄປທ່ຽວ ເພາະວ່າຖິ່ນນີ້ເປັນຖິ່ນຂອງເພິ່ນເນາະທຸກຄົນ. ບ່າວຕົ້ນກໍໄດ້ມາເປັນເຂີຍຢູ່ບ້ານເພິ່ນ ເພິ່ນກໍພາບ່າວຕົ້ນໄປທ່ຽວໄປເລາະເບິ່ງບັນຍາກາດມື້ນີ້ທຸກຄົນ ພີ່ນ້ອງເອີຍ. ບ່າວຕົ້ນກໍພາພີ່ພານ້ອງທີ່ຢູ່ຝັ່ງໄທໄປເບິ່ງບັນຍາກາດນຳກັນເນາະ ວ່າຖະໜົນຫົນທາງ ແລະກະວິວສອງຂ້າງທາງເປັນຈັ່ງໃດທຸກຄົນ. ລົດລົງນີ້ເດ້ ລົດລົງນີ້. ທາງບ້ານບ່າວຕົ້ນນີ້ຈະລາດຢາງເທົ່າໃດ? ບ້ານບ່າວຕົ້ນລາດຢາງແລ້ວໃດ໋ທຸກຄົນ ທາງຖະໜົນບ້ານບ່າວຕົ້ນລາດຢາງໝົດແລ້ວ. ໃນໝູ່ບ້ານກໍຊິເປັນອັນຖະໜົນດິນແດງເນາະ ດິນແດງ ແຕ່ວ່າຖະໜົນເສັ້ນຫຼັກໆ ບໍ່ແມ່ນຢູ່ໃນຊອຍ ກໍຊິເປັນຖະໜົນລາດຢາງ. ໃນໝູ່ບ້ານຍັງບໍ່ທັນເທຄອນກຣີດເນາະ ໃນໝູ່ບ້ານ. ນີ້ທຸກຄົນ ແຊງກັນແບບນີ້ ລົດຊິແຊງກັນແບບນີ້ທຸກຄົນ ລົດຊິແຊງກັນແບບນີ້. ຈາກນີ້ໄປຫາແຂວງອຸດົມໄຊ 905 ກິໂລເມດທຸກຄົນເນາະ ຈາກທີ່ບ່າວຕົ້ນຢູ່ຕອນນີ້ໄປແຂວງອຸດົມໄຊ ພາກເໜືອຂອງ ສປປ ລາວ. ຄືປະເທດໄທນີ້ໄປຄືໄປ. ແມ່ນ ຄືປະເທດໄທນີ້ໄປກໍຄືໄປ. ປະເທດໄທນີ້ຖະໜົນເສັ້ນຫຼັກນີ້ຊິມີເກາະກາງຖະໜົນ ຫຼືວ່າຮ່ອງກາງຖະໜົນ ແຕ່ວ່າບ້ານບ່າວຕົ້ນນີ້ຍັງບໍ່ມີເດີທຸກຄົນ ມີແຕ່ເສັ້ນແບ່ງຈະລາຈອນເນາະ ໄປກັບໆນີ້ມີແຕ່ຂັ້ນກັ້ນດ້ວຍເສັ້ນແບ່ງຈະລາຈອນ. ມີໄລ່ທາງ ອັນນີ້ຄືໄລ່ທາງ ໄລ່ທາງໜ້ອຍໜຶ່ງ ໄລ່ທາງ ໄລ່ທາງ. ຄືວ່າເສັ້ນແບ່ງຈະລາຈອນຄືຍັງບໍ່ຊັດເຈນປານໃດເນາະ ເພາະວ່າເປັນເພາະຝຸ່ນຫຼາຍບໍ ມັນກໍເລີຍແບບວ່າບໍ່ຢາກເຫັນເນາະ. ເພາະຄືປະເທດໄທນີ້ ກາງຄືນກໍເວລາໄຟລົດເຮົາສ່ອງໃສ່ກໍຊິເປັນແບບແສງເປັນຊັດເຈນຫັ້ນນະ. ອັນປຸ່ມອັນນີ້ເນາະ ປຸ່ມມັນ ລາຍໆນີ້ ອັນນີ້ແຫຼະເສັ້ນແບ່ງຈະລາຈອນ ບ້ານເພິ່ນຊິຊັດເຈນ ຊັດເຈນກວ່າບ້ານເຮົາຫຼາຍ. ຖະໜົນເພິ່ນກໍຊິໄມ້ອີກ ຖະໜົນບ້ານເຮົາກໍຄືວ່າໄມ້ຢູ່ ແຕ່ວ່າລົດຄົນແຫ່ຄົນຫຍັງ ມັນກໍເລີຍແບບວ່າຝຸ່ນມັນຢາກຫຼາຍໆແບບນີ້ ມັນກໍເລີຍບໍ່ຢາກເຫັນ. ມັນຢາກຄືເກົ່າ. ຕັ້ງແຕ່ໄປເກີດມາໄດ້ 30 ປີ ຖືວ່າຕັ້ງແຕ່ຂີ່ຖະໜົນເສັ້ນນີ້ ຖືວ່າມື້ນີ້ດີທີ່ສຸດແລ້ວ. ນີ້ບໍ່? ໂອ້ ປົກກະຕິມັນຈະມີຫຼຸມ ເຮົາກໍບໍ່ໄດ້ໄປຢູ່ບ້ານ ແຕ່ວ່າເຮົາມາເຫັນວິວດີ ອັນນີ້ກໍມາກ່ອນ ແຕ່ວ່າໄປທ່ຽວ ສົມມຸດວ່າເຮົາໄປເບິ່ງທາງໄທ ມັນຈະມີຄວາມຮັບຮູ້ ແຕ່ວ່າທີ່ສຳລັບບ້ານເຮົາດີກວ່າເມື່ອກ່ອນ. ແຕ່ບໍ່ຮູ້ວ່າເພິ່ນສ້າງໃສ. ເພິ່ນກໍສ້າງຮອດວຽງພຸ້ນແຫຼະນີ້ນະ ຮອດວຽງໃດ ຈາກວຽງຈັນມາຫາແຂວງຄຳມ່ວນ ຖືວ່າຖະໜົນນີ້ຖືວ່າແບບນີ້. ຈາກແຂວງຄຳມ່ວນໄປສະຫວັນນະເຂດນີ້ ຕອນນີ້ເພິ່ນກຳລັງສ້າງຢູ່ເນາະ ກຳລັງສ້າງຢູ່. ອັນນີ້ທາງເຂົ້າບ້ານນາກອກບໍ່ນີ້? ອໍ ທາງເຂົ້າບ້ານນາກອກທຸກຄົນ. ມັນຈະມີໝູ່ບ້ານລຶກລັບ ໝູ່ບ້ານເຮົາໂຫດ ມີໝູ່ບ້ານເຮົາໂຫດ. ຮະ? ທາງເຂົ້າໝູ່ບ້ານເຮົາ ໂຫດ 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 ຄືວ່າ ໂຫດກວ່າ ອັນນີ້ໂຫດກວ່າ ບ້ານນາກອກນະໂຫດກວ່າທາງເຂົ້າໄດ໋. ບໍລິສັດ ບໍ່ຕົ້ນເຊື່ອວ່າ ບໍລິສັດນະຫຼາຍເນາະທຸກຄົນ ແຕ່ວ່າບໍລິສັດນີ້ຄືລົດແບບນີ້ແຫຼະວິ່ງນີ້ ລົດແບບນີ້ວິ່ງ ກໍເລີຍເຮັດໃຫ້ຖະໜົນຫົນທາງພັງ. ອັນນີ້ຄືໄຟສ່ອງສະຫວ່າງເນາະ ຍາມຄ່ຳຄືນ ຄືເພິ່ນຕັດ ເພິ່ນຕິດອັນໂຊລາເຊວທຸກຄົນ ຕິດໂຊລາເຊວ. ບ້ານບ່າວຕົ້ນກໍມີປ້າຍລົດເມຄືກັນເດີທຸກຄົນເດີ ບ່າວຕົ້ນໃສ່ເບິ່ງປ້າຍລົດເມ ປ້າຍລົດເມ ນີ້ໆໆ ພີ່ນ້ອງ ປ້າຍລົດເມ ນີ້ໆ ປ້າຍລົດເມເດ້ ອັນນີ້ປ້າຍລົດເມເດ້ ແຕ່ວ່າບ້ານເຮົາຍັງບໍ່ຕື່ນໂຕພໍ ຍັງບໍ່ຮັກສາຄວາມສະອາດຫັ້ນນະ ມີແລ້ວກໍຍັງແບບວ່າປ່ອຍໃຫ້ຂະຫຍະເຕັມຢູ່ທຸກຄົນເນາະ. ໂອ້ ມີຫຍັງ ນີ້ໆໆ ພີ່ນ້ອງ ນີ້ໆ ປ້າຍລົດເມ ນີ້ໆ ປ້າຍລົດເມ ນີ້ ປ້າຍລົດເມ. ນີ້ ອັນນີ້ຄືອັນໄຟສ່ອງສະຫວ່າງເນາະ ໂຊລາເຊວເດີທຸກຄົນເດີ ໂຊລາເຊວ ນີ້ໆໆໆ ຫຼັກນີ້. ທຸກຄົນ ຕອນນີ້ບ່າວຕົ້ນເດີນທາງມາເຖິງທາງເຂົ້າບ້ານນາງູເນາະ ທາງເຂົ້າບ້ານນາງູ. ຖ້າເຂດຊຸມຊົນເພິ່ນກະຊິຕິດໂຊລາເນາະທຸກຄົນ ໂຊລາສ່ອງສະຫວ່າງຖະໜົນເນາະ. ນີ້ທາງເຂົ້າບ້ານນາງູທຸກຄົນ ທາງເຂົ້າບ້ານນາງູ ນີ້ໆໆໆ ທາງເຂົ້າບ້ານນາງູ ນີ້ທຸກຄົນ. ອັນນີ້ຄືບ່າວຕົ້ນມາຊື້ດິນບລັອກຢູ່ນີ້ເດ້ນີ້ ຕອນມາຊື້ດິນບລັອກ ຊື້ຢູ່ນີ້ ບ່າວຕົ້ນມາຊື້ນະ ດິນບລັອກ. ໂອ້ ທຸກຄົນເນາະ ມັນກະໜ້າຢູ່ເນາະທຸກຄົນ. ນີ້ແມ່ນຫຍັງອັນນີ້ນະ? ເປັນຮ້ານອາຫານເນາະ ຮ້ານອາຫານມາລົງມາລ່າເດີທຸກຄົນເດີ ອາຫານມາລົງມາລ່ານີ້. ມາທ່ຽວພາບບັນຍາກາດເກົ່າໆ ນີ້ ກັບບັນຍາກາດບ້ານນີ້ກໍຖືວ່າດີເນາະ ການຖືວ່າດີ ເໝາະສົມກັບການໃຊ້ຊີວິດ ດຳລົງຊີວິດຢູ່ໄດ໋. ຫຼາຍຄົນວ່າ ໂອ້ຍ ອິດສາບ່າວຕົ້ນເດ້ ມາບັນດາໃນ FC ໃນຊ່ອງບ່າວຍອດນຳ ເຮົາໄປກິນຂົ້ວໜູນະ. ລອງມາບັນດາບອກເພິ່ນແດ່ ມັນຈະມາຫຼິ້ນນຳ. ໄດ້ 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 ບ່າວຕົ້ນຍິນດີຕ້ອນຮັບເນາະທຸກຄົນ ບ່າວຕົ້ນຍິນດີຕ້ອນຮັບມານະ. ບ້ານນີ້ບ້ານຈຸດ 1 ຈຸດ 2. ແມ່ນ. 1.2 ເມືອງຫີນບູນແລ້ວບໍ່ນີ້ຈານ? ເມືອງຫີນບູນແລ້ວໄດ໋ນີ້ເນາະ. ທຸກຄົນ ຕອນນີ້ບ່າວຕົ້ນເດີນທາງມາເຖິງເມືອງຫີນບູນເນາະ ເມືອງຫີນບູນ. ນີ້ເມືອງຫີນບູນກໍເປັນເມືອງອີກເມືອງໜຶ່ງເນາະ ທີ່ແບບວ່າມີສະຖານທີ່ທ່ອງທ່ຽວທີ່ຄົນໄທແບບວ່າຫຼາຍໆຄົນຮູ້ຈັກ ທີ່ຄົນໄທຫຼາຍໆຄົນໄດ້ມາທ່ຽວເນາະ. ເມືອງຫີນບູນກໍເປັນເມືອງທີ່ທຳມະຊາດ ພູເຂົາ ຖ້ຳຫຼາຍທຸກຄົນ. ມີທາງມ້າລາຍພ້ອມເດ້ທຸກຄົນ ນີ້ທາງມ້າລາຍພີ່ນ້ອງ ທາງມ້າລາຍ ທາງມ້າລາຍເດີ ນີ້ ມີໂຮງຮຽນ ພີ່ນ້ອງ ແຕ່ແຖວນີ້ຄ່ອນຂ້າງຢາກສະອາດໜ້ອຍໜຶ່ງເນາະຈານເນາະ ຄ່ອນຂ້າງຢາກສະອາດທຸກຄົນ. ບ່າວຕົ້ນກໍຂໍຊົມເຊີຍເນາະ ແຕ່ວ່າໝ່ອງໃດສະອາດຫັ້ນນະ ກໍເຮັດໃຫ້ບ້ານເຮົາມີໜ້າມີຕາເນາະ ຄວາມສະອາດ ຄວາມສວຍຄວາມງາມ ຄືກັນກັບລູກສາວງາມຫັ້ນແຫຼະວະ. ລູກສາວງາມ ພໍ່ແມ່ກໍມີໜ້າມີຕາທຸກຄົນເອີຍ. ຜູ້ບ່າວກໍຢາກມາຫາຫຼາຍ. ໂອ້ ບັກມ່ວງຕົ້ນນີ້ ເບິ່ງແດ່ ບັກມ່ວງຕົ້ນນີ້ ສຸດຍອດເລີຍ. ມີບ່ອນທ່ອງທ່ຽວເນາະ ມີຖ້ຳ. ຮະ? ມີຖ້ຳ. ນີ້ໜ້າຈະມີຖ້ຳເນາະທຸກຄົນ ທາງເຂົ້າຖ້ຳເນາະ. ຈຸດ 1 ຈຸດ 2 ບ້ານຈຸດ 2 ໂອ້ ບ້ານຈຸດ 2 ເດີພີ່ນ້ອງເດີ ຈຸດ 1 ຈຸດ 2 ເມືອງຫີນບູນ. ຮະ? ຈຸດເຊື່ອມຕໍ່ລະຫວ່າງໄອ້ແຂວງບໍລິຄຳໄຊ ແຂວງຄຳມ່ວນ. ແມ່ນໆໆ ມຸ່ງໜ້າໄປນີ້ກໍເປັນແຂວງບໍລິຄຳໄຊທຸກຄົນ ສະພານມິດຕະພາບແຫ່ງທີ 5 ບຶງການ ບໍລິຄຳໄຊຄັບທຸກຄົນ. ນີ້ເຂດໂຮງຮຽນເພິ່ນກໍຊິມີປ້າຍທຸກຄົນ ເພິ່ນຊິມີປ້າຍບອກຊັດເຈນເນາະ. ໂອ້ ເມືອງຫີນບູນນີ້ຕ້ອງເຂົ້າໄປໃນແມ່ນບໍ່ນີ້ຈານ? ລ້ຽວຊ້າຍເນາະ ເມືອງຫີນບູນເນາະ 7 ກິໂລ 7.6 ກິໂລເນາະ ເມືອງຫີນບູນ. ນີ້ທຸກຄົນ ມີປ້າຍລົດເມເດີທຸກຄົນ ປ້າຍລົດເມ ນີ້ໆ ປ້າຍລົດເມ ປ້າຍລົດເມ. ອັນນີ້ທາງເຂົ້າເມືອງຫີນບູນນີ້ເນາະ ນີ້ໆ ທຸກຄົນ ອັນນີ້ຄືທາງເຂົ້າເນາະ ທາງເຂົ້າເມືອງຫີນບູນ ທາງເຂົ້າເມືອງຫີນບູນ. ໂອ້ ຊາວເມືອງຫີນບູນຍິນດີຕ້ອນຮັບ. ໂອ້ ທຸກຄົນ ໜ້າໄປເນາະ ຖ້າມີເວລາໄປເບິ່ງ. ນີ້ທຸກຄົນ ປ້າຍລົດເມ ປ້າຍລົດເມພີ່ນ້ອງ ນີ້ຄືປ້າຍລົດເມເດີ ນີ້ເດີ ປ້າຍລົດເມ ນີ້ໆ ປ້າຍລົດເມ ປ້າຍລົດເມ ແມ່ນ. ລາວເດ້. ຮະ? ລາວບໍ່? ປ້າຍລົດເມ ກະຊິແມ່ນປ້າຍລົດເມ ຫຼືຈັ່ງໃດ ລາວນີ້ບໍ່ຮູ້ເນາະ ແຕ່ວ່າເຮົາເວົ້າພາສາໄທເດ້ ປ້າຍລົດເມນີ້. ຢູ່ລາວເລີຍ ສາລາ ສາລາ ສາລາກາງທາງ ສາລາກາງທາງ ສາລານັ່ງລົດວ່າຊັ້ນຊະ ສາລາລັດລົດ. ສາລາລັດລົດ. ໂອ້ ສາລາລັດລົດ ພີ່ນ້ອງເອີຍ ສາລາລັດລົດເນາະ ເພິ່ນບໍ່ໄດ້ຮ້ອງປ້າຍລົດເມ. ໂອ້ ບ້ານພັກກໍມີເດີພີ່ນ້ອງເດີ. ເພາະວ່າເມື່ອກ່ອນມັນຈະບໍ່ໄດ້ເປັນແບບນີ້ ມັນຫາກະມີປີນີ້ ເມື່ອກ່ອນມັນຈະມີເປັນກະຕັອບອະ ຫ້ອງສາລາ. ໂອ້ ບໍ່ຮູ້ວ່າເພິ່ນຮ້ອງແບບໃດ. ມີແລ້ວລະ ແຕ່ວ່າເພິ່ນໜ້າຈະໄປທາງໄທ ໃນປະເທດໄທມີແບບນີ້. ເມື່ອກ່ອນບ້ານເຮົານີ້ ຖ້າວ່າເປັນປ້າຍລົດເມ ແບບວ່າຈະເປັນ ມັນຈະມີສາລາແຕ່ລະຈຸດ ແຕ່ລະຈຸດ. ໂອ້ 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 ແຕ່ຖ້າເຮັດບໍ່ຍອດຈັ່ງຊີ້ ເພິ່ນວ່າເປັນແບບນັ້ນ. ແຕ່ດຽວນີ້ມັນສະດວກສະບາຍຂຶ້ນເນາະ ໄທແດ່. ເມື່ອກ່ອນມັນຈະຄ້າຍໆແບບນີ້ ນີ້ໜ້າຈະເປັນ ແຕ່ວ່າຄ້າຍໆແບບນີ້ເມື່ອກ່ອນນະ. ໂອ້ ໂອ້ໂຫ ບັນຍາກາດດີ ເຖິງພີ່ນ້ອງທາງນີ້ເມືອງຫີນບູນເນາະ ບັນຍາກາດດີໆ ພີ່ນ້ອງ. ອາກາດຕອນນີ້ນັ້ນ ໜ້າຊິປະມານ 20 ອົງສານະ ປະມານຕອນນີ້ນະ ເຢັນໆຢູ່ນະພີ່ນ້ອງ. ເຢັນເນາະ. ທາງເຂົ້າບ້ານນ້ຳດິກ. ໂອ້ ເຮົາຊິເຂົ້ານີ້ ບ້ານນ້ຳດິກຢູ່ນີ້ໃນນີ້ບໍ່ຈານ? ຂ້ອຍຄິດຢູ່ກາງທາງ ບໍ່ແມ່ນເນາະ ທາງເຂົ້າເນາະ. ບໍ່ຮູ້ແຫຼະ. ນີ້ເດ້ທາງເຂົ້າບ້ານນ້ຳດິກຈານ. ແມ່ນບໍ່? 2 ກິໂລ. ຖາມກ່ອນ ຖາມກ່ອນ ນ້ອງ ຖາມແດ່ ບ້ານນ້ຳດິກໄປທາງໃດ? ໄອ້ບ່ອນທີ່ ບ່ອນທີ່ເຂົາຂາຍອາຫານຫັ້ນນະ ສັດປ່າແມ່ນຫຍັງຫັ້ນນະ. ຕະຫຼາດ ຕະຫຼາດ. ອໍ ໄປອີກໜ້ອຍເນາະ. ໂອ້ ຂອບໃຈຫຼາຍໆຊັ້ນນະ. ຂອບໃຈຫຼາຍໆ ຂອບໃຈຫຼາຍ. ເຈົ້າ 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 ຂອບໃຈຫຼາຍໆ ໄປ. ບ້ານນ້ຳດິກເນາະ. ໂອ້ ຂ້າງໃນເປັນພູເຂົາເດ້ ຂ້າງໃນນະອາຈານ. ພີ່ນ້ອງ ອັນນີ້ຄືທາງເຂົ້າບ້ານນ້ຳດິກເດີພີ່ນ້ອງເດີ ທາງເຂົ້າບ້ານນ້ຳດິກ ເຂົ້າໄປກໍຊິມີພູເຂົາທຸກຄົນ. ຖ້າຜູ້ໃດຢາກມາທ່ຽວເນາະທຸກຄົນ ບ່າວຕົ້ນແນະນຳເລີຍ. ງາມບໍ່ທາງໃນທຸກຄົນ? ນີ້ເນາະ ນີ້. ຖືວ່າມື້ນີ້ເຮົາກໍໄດ້ ຮະ? ນີ້ຈະໄປນີ້ ນີ້ ອີກປະມານ 80 ແມັດນີ້ຮອດຂວາມື. ເຈົ້າ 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 ຂອບໃຈຫຼາຍໆ. ແຕ່ວ່າຄົນອາດຈະບໍ່ທັນໄດ້ລົງຕະຫຼາດ ຕອນນີ້ກຳລັງທະຍອຍລົງມາ. ເຈົ້າ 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 ເຈົ້າ. ຂອບໃຈຫຼາຍໆ. ຖືວ່າມື້ນີ້ເຮົາກໍໄດ້ແບບວ່າ ແມ່ນ ບໍ່ອ້າຍ ອັນນີ້ເພິ່ນສ້າງໄວ້ເຮັດຫຍັງອັນນີ້? ອັນນີ້ສ້າງໄວ້ສຳລັບວ່າແຂກຄົນມາພັກລໍລົດຢູ່ນີ້. ໂອ້ ລໍລົດ. ແມ່ນແລ້ວ ເຂົາມາ ສາລາແມ່ຕູ້ນຽມທຸກຄົນເນາະ ພ້ອມດ້ວຍລູກຫຼານເປັນຄົນສ້າງ. ອັນນີ້ເພິ່ນສ້າງເພື່ອສາທາລະນະເດີພີ່ນ້ອງເດີ ແບບວ່າພີ່ນ້ອງຢູ່ໃນບ້ານນີ້ເພິ່ນອອກມາລັດລົດແລ້ວມານັ່ງຖ້າສາລານີ້ພີ່ນ້ອງ. ຮະ? ຕົວນີ້ຕົວໃໝ່ ນີ້ໆ ແບບນີ້ເມື່ອກ່ອນນະ. ທຸກຄົນ ທ່ານຜູ້ຊົມ ຄືຈະແບບນີ້ເນາະ ເມື່ອກ່ອນຈະແບບວ່າຍັງບໍ່ທັນໄດ້ມີໄອ້ປ້າຍນີ້ນະ. ຍັງບໍ່ໄດ້ມີອັນ ເມື່ອກ່ອນນີ້ ເພິ່ນຊິມີແບບນີ້ທຸກຄົນ. ອັນນີ້ຄືບ້ານເພິ່ນສ້າງ ເພິ່ນສ້າງໃຫ້ລູກບ້ານເພິ່ນມານັ່ງລໍລົດທຸກຄົນ ນັ່ງລໍລົດ ລົດເມເນາະ ຊິຜ່ານເຂົ້າໄປໃນຕົວເມືອງພີ່ນ້ອງເອີຍ ຜ່ານເຂົ້າໄປໃນຕົວເມືອງເນາະ. ໂອ້ ຖືວ່າຈະຈຸດນີ້ເລີຍເນາະ. ນີ້ພີ່ນ້ອງ ຢືນນີ້ຈ້ະ ນີ້. ສະຫວັດດີຄັບ ສະຫວັດດີ. ຄືເຮົາຈະ ຖ້າຫາກວ່າຈະໄປໃນເມືອງເນາະ ບໍ່ວ່າຈະຂຶ້ນເໜືອລົງໃຕ້ ຖ້າຫາກວ່າຈຸດໝູ່ບ້ານເຮົາກໍຄືຈະມານັ່ງລໍຕົງນີ້. ໂອ້ ນັ່ງລໍລົດຢູ່ນີ້. ແມ່ນ ແຕ່ຫາກວ່າຖ້າຢູ່ໝູ່ບ້ານທີ່ໃກ້ຄຽງ ເຮົາກໍອາດຈະລໍໝູ່ອື່ນ ແຕ່ວ່າຖ້າຫາກວ່າຄືໝູ່ບ້ານຢູ່ຂ້າງໃນນີ້ນະ ຢູ່ຂ້າງໃນ ມັນອາດຈະມີຫຼາຍບ້ານຢູ່ ແຕ່ເຮົາກໍຕ້ອງໄດ້ມາລໍໃນຈຸດໆນີ້ວ່າຊັ້ນຊະ ແຕ່ລະໝູ່ບ້ານນະ ຖ້າເຂົ້າໄປນີ້ ແຕ່ວ່າບ້ານອື່ນກໍແລ້ວແຕ່ຈຸດ. ໂອກາດໜ້າເນາະພີ່ນ້ອງ ໂອກາດໜ້າບ່າວຕົ້ນຊິພາພີ່ພານ້ອງເຂົ້າໄປເບິ່ງໝູ່ບ້ານນີ້ ບ່າວຕົ້ນກໍຢາກເຂົ້າໄປເບິ່ງ ບ່າວຕົ້ນກໍເປັນຂໍ້ສົງໄສເດ້ທຸກຄົນ ຂໍ້ສົງໄສ ບ່າວຕົ້ນຢາກເຂົ້າໄປເບິ່ງເນາະ ຢາກເຂົ້າໄປເບິ່ງ. ນີ້ຄືໝູ່ບ້ານນ້ຳດິກທຸກຄົນເນາະ ບ້ານນ້ຳດິກນີ້ເປັນບ້ານທີ່ນ້ຳທີ່ໃສ ແລ້ວກໍຂຽວມໍລະກົດທຸກຄົນເນາະ. ໂອເຄທຸກຄົນ ເຮົາຊິໄປຕະຫຼາດກັນ ໄປ. ຂອບໃຈຫຼາຍເດີລຸງເດີ. ເລກ 4. ບ້ານນ້ຳດິກກໍບໍ່ໄກ. ຊວນກັນໄປເລີຍ ໄປຖາມເຂົາເບິ່ງເລີຍ ຍັງໄດ້ຢູ່. ກໍນີ້ເນາະ ກະຊິຮອດຈຸດໝາຍປາຍທາງຂອງພວກເຮົາແລ້ວພີ່ນ້ອງ ຮອດຈຸດໝາຍປາຍທາງຂອງພວກເຮົາແລ້ວ. ນີ້ ຢູ່ບ່ອນຕະຫຼາດກໍເພິ່ນຊິມີອັນນັ້ນເດ້ພີ່ນ້ອງ ເພິ່ນຊິມີໄຟໂຊລາເຊວອີກເດ້ພີ່ນ້ອງເອີຍ ໄຟໂຊລາເຊວເນາະ. ເພິ່ນກໍເຮັດແບບວ່າເຂດຊຸມຊົນນັ້ນ ລັດຖະບານເພິ່ນກໍເຮັດແບບວ່າຄວາມສະດວກສະບາຍໃຫ້ພີ່ນ້ອງ ຄວາມສະດວກສະບາຍໃຫ້. ອັນນີ້ແມ່ນ ອັນນີ້ຄືຕະຫຼາດເດ້ທຸກຄົນ ເພິ່ນແຕ່ຍັງບໍ່ມາເດີພີ່ນ້ອງເອີຍ ຍັງບໍ່ມາ ຍັງບໍ່ມາ. ເຂົ້າເຊົ້າ ຮະ? ເຂົ້າມາເຊົ້າເພິ່ນ ຍັງບໍ່ມາ ເພິ່ນຍັງບໍ່ມາເນາະ. ອັນນີ້ຄືຕະຫຼາດເດີພີ່ນ້ອງເດີ ຕະຫຼາດ ຕະຫຼາດເປັນຂາຍແບບພວກໜໍ່ມົງໜໍ່ໄມ້ເນາະທຸກຄົນເນາະ ພວກໜໍ່ມົງໜໍ່ໄມ້. ເພິ່ນເປີດຈັກໂມງອ້າຍຕະຫຼາດ? ອໍ ຕ້ອງມາລໍຖ້າເນາະ. ຈັກວ່າເບິ່ງໜູເບິ່ງຫຍັງ. ອັນນີ້ຄືຕະຫຼາດທຸກຄົນ ຕະຫຼາດນ້ຳດິກວ່ານີ້ ຕະຫຼາດນ້ຳດິກທຸກຄົນ ຕະຫຼາດເພິ່ນຂາຍໜໍ່ໄມ້ ຜັກບົງຜັກຫວານ ໄຂ່ມົດແດງເນາະ ນີ້. ເອົາໄປນັ່ງຄຸຍກັນ ນີ້ ຄລິບໜຶ່ງນະ ຄລິບຕົ້ນທາງນະໄປນະ ທຸກຄົນ. ໂອ້ ນີ້ຕະຫຼາດນ້ຳດິກທີ່ບ່າວຕົ້ນຢາກມາແຕ່ດົນເນາະ. ນີ້ຄືຕະຫຼາດເດີພີ່ນ້ອງເດີ ຕະຫຼາດນີ້ແຫຼະ. ຄັນວ່າມີຕະຫຼາດກໍເຮັດໃຫ້ຊຸມຊົນກໍມີເງິນທຸກຄົນ ຊຸມຊົນກໍມີເງິນເນາະ. ໂອເຄທຸກຄົນເນາະ ຕອນນີ້ບ່າວຕົ້ນມາຮອດຕະຫຼາດແລ້ວທຸກຄົນ ຕະຫຼາດກາງປ່າເນາະ ຫຼືວ່າຕະຫຼາດຂາຍຂອງປ່າ ຕະຫຼາດຂາຍໄຂ່ມົດແດງ ຕະຫຼາດຂາຍຜັກຫວານເນາະທຸກຄົນເນາະ. ນີ້ກໍເພິ່ນຈະມີໄຟໂຊລາເຊວເດີທຸກຄົນ ໃນເຂດຕະຫຼາດ ຫຼືວ່າເຂດຊຸມຊົນໂຊລາເຊວ. ຝັ່ງນັ້ນກໍຊິເປັນສວນຢາງພາລາທຸກຄົນ ສວນຢາງພາລາ. ເອົ້າ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນຊິຈົບພຽງແຕ່ເທົ່ານີ້ເນາະ. ກະຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈບ່າວຕົ້ນ ກົດ Subscribe ໃຫ້ບ່າວຕົ້ນ ຄອມເມັນໃຫ້ບ່າວຕົ້ນ ຊັບພອດບ່າວຕົ້ນຕະຫຼອດມາເນາະ. ບ່າວຕົ້ນກໍບໍ່ມີຫຍັງຕອບແທນ ມີແຕ່ຖ່າຍສິ່ງທີ່ບ່າວຕົ້ນໄດ້ຜ່ານໄປຜ່ານມາໃຫ້ພີ່ໃຫ້ນ້ອງໄດ້ເຫັນເນາະ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.